ນົບແມ່ນນົບກໍຢອກສາວ. ນີ້ຄືອາຈານໃຫຍ່. ໜ້ອຍ. ຫຼັງຈາກທີ່ໝໍຊອຍຮຽບຮ້ອຍເນາະ ເຂົາກໍເລີ່ມນຳມາຕີນັ້ນ ຕີກອງ. ກາບສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນເນາະ ເຊິ່ງມື້ນີ້ມາພົບກັບຊ່ອງຢ້ຽມທອງ Channel ເຊັ່ນເຄີຍພີ່ນ້ອງ. ມື້ນີ້ເຮົາຊິພາ FC ມາດູບັນຍາກາດຢູ່ແຖວເຂດຊົນນະບົດເນາະ ເພາະວ່າມັນເປັນປະເພນີສາສະໜາຜີພີ່ນ້ອງເອີຍ. ມັນເປັນຈະຄ້າຍໆຄືແບບເປັນບຸນ ຫຼືວ່າບຸນແຈກເນາະ ເພາະວ່ານີ້ມັນເປັນຄົນແບບເສຍຊີວິດມາດົນ ແລ້ວເຂົາຊິມາເຮັດອັນນັ້ນເປັນ ຈະຄ້າຍຄືບຸນແຈກສາສະໜາພຸດເນາະ. ແຕ່ໂຕນີ້ມັນຈະເປັນ ເຂົາເອີ້ນວ່າລະປືບ ແຕ່ວ່າມັນຈະມີຄົນແບບວ່າມີຍາດຕິພີ່ນ້ອງມາເຮືອນໃກ້ເຮືອນຄຽງເນາະ ມາໂຮມຢູ່ນຳກັນ ມາກິນຄວາຍພີ່ນ້ອງ ມີທັງງົວຄວາຍເພິ່ນລົງນະ ເພິ່ນແບບເພິ່ນຂ້ານະ ຂ້າໃຫ້ພໍ່ແມ່ປະຊາຊົນເນາະ ທີ່ມາຮ່ວມງານນະ ໄດ້ກິນໄດ້ຫຍັງ. ຕອນນີ້ກໍຖືວ່າອາກາດມັນຮ້ອນຫຼາຍພີ່ນ້ອງ ມັນເອົ້າແຮງເນາະ ໃຜກໍຢູ່ບໍ່ໄດ້ ເພາະວ່າມັນບໍ່ມີພັດລົມເດ້. ນີ້ ໂຕນີ້ຈະເປັນເຂົາເຈົ້ານັ້ນຊິມາເນາະ ບາດນັ້ນ. ເຊິ່ງຕອນນີ້ຄືກຳລັງຊຸນລະວົນກັນຢູ່ພີ່ນ້ອງເອີຍ. ຕອນນີ້ຜູ້ຕີກອງ ແລະກັບຕີນັ້ນມັນບໍ່ຢາກເຂົ້າກັນເນາະ ກຳລັງຊັບຊ້ອນນະ ຄົນປ່ຽນກັນມາຕີກອງພີ່ນ້ອງ. ອັນນີ້ຄືສາສະໜານັ້ນຜີເນາະ ກໍຊິປະມານນີ້ ກໍຈະມີເດັກນ້ອຍມາຮຸມມາແຊວ ບໍ່ວ່າຊິເປັນພີ່ນ້ອງຢູ່ໃກ້ເຮືອນຄຽງເນາະ ເຂົາເຈົ້າຊິມາເບິດທຸກຄູ່ທຸກຄົນເນາະ ເຂົາເຈົ້າຊິມາຮ່ວມກັນ ແບບວ່າຄວາມໝາຍວ່າຄືເຮົາເຮັດບຸນແຈກພີ່ນ້ອງ ຈະຄ້າຍໆຄືກັນນະ. ຕອນນີ້ກໍກຳລັງຊິເລີ່ມສະປີດງານຕໍ່ພີ່ນ້ອງ. ນີ້ແຫຼະເຂົາຊິອ້ອມມາວົນວຽນອ້ອມຮອບໝົດແຖວນີ້ເນາະ ເພາະວ່າມັນເປັນຮີດຄອງປະເພນີເຂົາເຈົ້າເນາະພີ່ນ້ອງ. ເຮົາໄປເບິ່ງຕໍ່. ເຕັມທີ່ລະ ຄືຊິບໍ່ນຳດູນນະ ເດ້ ຢູທູບເບີເດ້. ຕອນນີ້ກໍຄືທາງເຈົ້າພາບເພິ່ນກໍແກະເອົາແກະເອົາຢູ່ພີ່ນ້ອງເອີຍ ເພາະວ່າເຮົາກໍບໍ່ໄດ້ກິນແດ່ເນາະ ເຮົາຄະລຳບໍ່ໄດ້ກິນເຫຼົ້າກິນເບຍຊ່ວງນີ້. ຄືຄົນທີ່ນັ່ງຢູ່ໃນຕູບ ຫຼືວ່າບ່ອນທີ່ເຂົາເຈົ້າເອົາກະດູກຄົນນັ້ນມາໃສ່ ແລ້ວເຂົາຕີກອງອ້ອມນະ ສ່ວນຫຼາຍຈະເປັນພີ່ນ້ອງເຂົາເຈົ້າ ຫຼືວ່າເປັນຄົນບ້ານດຽວກັນເນາະ ມາສະຫຼັບສັບປ່ຽນກັນມານັ່ງ ແບບວ່າຜູ້ນັ້ນແບບເມື່ອຍ ແລ້ວກໍແບບວ່າອາກາດມັນກໍຢາກຮ້ອນແດ່ ແລ້ວກໍສະຫຼັບກັນປ່ຽນນັ່ງປ່ຽນຢູ່ພີ່ນ້ອງເນາະ. ຕອນນີ້ກໍກຳເພິ່ນກໍກຳລັງມັນເລີຍ ຕີກອງມາເລື້ອຍໆ ພີ່ນ້ອງ. ອັນນີ້ຄືເຂົາເຈົ້າກໍຕີກອງເນາະ ອ້ອມຮອບໄປອ້ອມຮອບມາເນາະ ໝົດມື້ໝົດຄືນເລີຍພີ່ນ້ອງ ພຸ້ນແຫຼະ ຈົນສອດແຈ້ງພຸ້ນແຫຼະ. ແຕ່ເຮົາກໍບໍ່ໄດ້ຢູ່ ບໍ່ສາມາດຢູ່ໄດ້ຕອນແຈ້ງເນາະ. ນີ້ ອັນນັ້ນຄືຫົວນັ້ນເນາະ ເຂົາເຈົ້າເອົາມາໃສ່ ນີ້ ຕອນນີ້ກໍຄືອ້ອມມາເລື້ອຍໆ ພີ່ນ້ອງ ສະຫຼັບສັບປ່ຽນກັນເນາະ ເພາະວ່າຜູ້ໜຶ່ງເມື່ອຍແລ້ວຜູ້ໜຶ່ງອອກ ຜູ້ໜຶ່ງເມື່ອຍແລ້ວກໍຜູ້ໜຶ່ງອອກ. ເຮົາກໍໄດ້ແຕ່ເບິ່ງ ເພາະວ່າເຮົາກໍໂດນແລ້ວ ບໍ່ເຄີຍຕີນະ ກອງນຳເຂົາເນາະ ບໍ່ເຄີຍຫຼິ້ນແບບນີ້ຈັກເທື່ອ ເພາະວ່າມັນເປັນຮີດເຮົາ ຮີດເຮົາຄືເຮົາບໍ່ມີແບບນີ້ເນາະ ຮີດເນາະ. ສາສະໜາຜີຄືກັນ ແຕ່ວ່າບໍ່ໄດ້ເຮັດແບບນີ້ ກໍອີງຕາມອັນນັ້ນ ແບບເຊື້ອສາຍໃຜມັນເນາະ. ນີ້ ທາງນີ້ກໍເຕັ້ນໂຍະໄປໂຍະມາ ເຕັ້ນໄປຕາມຈັງຫວະກອງນີ້ພີ່ນ້ອງ. ກອງເຂົາຕີແນວໃດກໍຈຳເປັນຕ້ອງໄດ້ເຕັ້ນແນວນັ້ນເນາະ. ເດັກນ້ອຍກໍເຕັມຢູ່ນີ້ ໂອ້ ຊົງເພິ່ນກໍຊິຫຼຸດແລ້ວພີ່ນ້ອງ. ນີ້ ທາງນີ້ກໍບໍ່ໃສ່ເສື້ອເດ້ ຫ້ຳນ້ອຍໜຶ່ງ. ໂອ້ ເຮົາເບິ່ງໃກ້ໆ ກໍເຫັນແລ້ວກໍຄິດເຫັນຕອນເຮົາຍັງນ້ອຍເນາະ ເຮົາກໍຫຼິ້ນແບບນີ້ຄືກັນນະ ບໍ່ຕ່າງຈາກເຂົາເນາະ. ແຕ່ຕອນນີ້ເຮົາບໍ່ສາມາດຫຼິ້ນໄດ້ເນາະ. ນີ້ ເຮົາກໍເຫັນເດັກນ້ອຍແລ້ວກໍພູມໃຈເນາະ ເຂົາຫຼິ້ນແບບ ເວົ້າງ່າຍວ່າຄິດເຫັນຕອນເດັກ ຄືເຮົາຫຼິ້ນແບບເຂົານະ ຕາມຫຼັງພວກອັນນ່າ ທີ່ຕີກອງນະ. ເຮົາກໍຍ່າງໄປເລື້ອຍໆແບບນີ້ແຫຼະພີ່ນ້ອງ ບໍ່ຕ່າງກັນຈາກເຂົາ. ແຕ່ຕອນນີ້ເຮົາບໍ່ໄດ້ໄປແລ້ວນີ້ ເພາະວ່າເຮົາໃຫຍ່ໂຕມາແລ້ວນະ. ນີ້ ໂອ້ ຖືວ່າບັນຍາກາດແບບວ່າອາກາດມັນຮ້ອນແຮງພີ່ນ້ອງ ຢູ່ທີ່ ສປປ ລາວເນາະ. ນີ້ ເຂົາກໍຈະຕີອ້ອມໄປ ຄົນກໍເລີ່ມອັນນັ້ນ ເລີ່ມຢູ່ບໍ່ໄດ້ແລ້ວເນາະ ຢູ່ໃນຕູບນັ້ນນະ ເພາະວ່າອາກາດມັນຮ້ອນແຮງພີ່ນ້ອງເອີຍ. ຄົນກໍທະຍອຍອອກມາແລ້ວ ຜູ້ນັ່ງເຂົານັ່ງ ມັນຈຳເປັນນັ້ນ ຜູ້ທີ່ແບບວ່າເຈົ້າຂອງເຮືອນ ຫຼືວ່າເຈົ້າພາບນະ ຈຳເປັນຕ້ອງໄດ້ນັ່ງເນາະ ເພາະວ່າອາກາດຮ້ອນສ່ຳໃດ ເພາະເຮົາກໍຕ້ອງໄດ້ອົດເອົາແຫຼະ. ເພາະວ່າມີຄົນມາຊ່ອຍມາຫຍັງແຫຼະ ແບບວ່າເຂົາຊ່ອຍເຫຼົ້າຊ່ອຍເບຍ ຫຼືວ່າຊ່ອຍນັ້ນເຂົ້າສານເນາະ. ເວົ້າງ່າຍໆວ່າເຂົາເອີ້ນວ່າໂມ່ນະ ໄປໂມ່ຄົນຕາຍ ມັນຈະຄ້າຍໆຄືກັນ. ນີ້ຄືໄປໂມ່ນະ ແບບວ່າໂມ່ບຸນໂມ່ຫຍັງຫັ້ນນະ ມັນກໍຄ້າຍໆຄືກັນພີ່ນ້ອງ ມັນບໍ່ຕ່າງກັນ. ນີ້ ທາງນັ້ນກໍຍັງຕີກອງຢູ່ພີ່ນ້ອງເອີຍ. ໂອ້ ຖືວ່າເມື່ອຍ ເຮົາກໍເບິ່ງຕາມເຂົາຕີມັນກໍເມື່ອຍເນາະ ເພື່ອຊິອ້ອມຮອບໄດ້ທັງແບກທັງຕີພີ່ນ້ອງ ໝົດເຫື່ອໝົດແຮງ. ແຕ່ວ່າເຂົາເຈົ້ານັ້ນມັນເປັນແບບວ່າ ເຂົາເຈົ້າເຄີຍຫຼິ້ນແລ້ວມັນກໍມີຄວາມສຸກເນາະ ເຫັນບໍ່? ເບິ່ງອັນນັ້ນແບບທ່າທາງເຂົາກໍຮູ້ວ່າເຂົາມີຄວາມສຸກ ເພາະວ່າເຂົາເຕັ້ນໄປນຳ ແລ້ວກໍຕີກອງໄປນຳ ຮ້ອງໂຮໄປນຳພີ່ນ້ອງ. ນີ້ ຊິຕໍ່ຄິວກັນເຂົ້າກັນອອກໃນນີ້ແຫຼະ. ທາງນັ້ນກໍຈະເປັນພະແນກພໍ່ຄົວຢູ່ທາງນັ້ນ ເຂົາໜຶ້ງເຂົ້າ ເປັນຊາວໜຸ່ມເຂົາ. ນີ້ ເຂົາກໍອ້ອມມາເລື້ອຍໆແນວນີ້ແຫຼະພີ່ນ້ອງ. ອ້ອມຮອບແລ້ວກໍກ່ຽວໄປກ່ຽວມານີ້ ໂອ້ ມັນກໍມີຄວາມສ່ຽງເນາະ ຢ້ານແຕ່ໄມ້ທີ່ເຂົາຕີກ້ອງນະ ຢ້ານແຕ່ມັນຫຼຸດນັ້ນຖືກຫົວເຂົາເຈົ້າ. ນີ້ ທາງນັ້ນກໍເຕັ້ນຢູ່ ເດັກນ້ອຍກໍໄດ້. ຄືຕອນນີ້ຄົນກໍເລີ່ມເມື່ອຍອ່ອນລ້າແລ້ວເນາະ ເພາະວ່າໂມງຍາມມັນກໍກາຍໂມງກິນເຂົ້າແລ້ວພີ່ນ້ອງ ເພາະວ່າຄົນຕີກ້ອງກໍຈົນຢາກລອຍເນາະ ໂດຍສະເພາະທີ່ເຮົານັ່ງຖ້າກໍຈົນວ່າໝົດມື້ພີ່ນ້ອງ ເພື່ອຊິໄດ້ກິນ ເພາະວ່າມັນແຕກຕ່າງຈາກບ້ານເຮົາເນາະ. ອັນນີ້ນະ ປົກກະຕິຊາວບ້ານເຮົາປະມານ 10 ໂມງ ຫຼື 11 ໂມງຕອນທ່ຽງກໍຊິໄດ້ກິນເຂົ້າກິນນ້ຳແລ້ວ ແຕ່ບ້ານເຂົານີ້ມັນຕົກຢູ່ 2 ໂມງພີ່ນ້ອງ ຫິວເຂົ້າຢູ່. ນີ້ ເພື່ອຊິໄດ້ກິນ ຍັງບໍ່ເຫັນອອກມາເນາະ ໃຜວະ ນີ້ ອີຫຍັງຍ່າງມາແວບໆນະພີ່ນ້ອງ. ໂອ້ ໂອ້ມາຍ. ເຊິ່ງຕອນນີ້ກໍຄືເດັກນ້ອຍກຳລັງແບ່ງຂະໜົມກັນຢູ່ພີ່ນ້ອງ ເພາະວ່າເຂົາຫຼິ້ນກໍໝົດມື້ແລ້ວເນາະ ເຂົາຍ່າງຕາມອັນນັ້ນ ພວກອັນນ່າ ຄົນທີ່ຕີກ້ອງພີ່ນ້ອງ ເຂົາເຈົ້າກໍລ້າລອຍນະ ເພາະວ່າຫິວເຂົ້ານີ້ ມັນກາຍໂມງກາຍຍາມແລ້ວນີ້. ເຊິ່ງຕອນນີ້ຄືໝໍເພິ່ນກຳລັງຊອຍນະ ຫຼືວ່າແບບ ຢາກງ່າຍໆ ເວົ້າງ່າຍໆ ກໍຄືແບບເຂົາກັ້ນກາງຫັ້ນນະ ເວລາຄົນຕີກ້ອງເຂົາເມື່ອຍເຂົາເຊົາ ແລ້ວກໍມັນຈະມີໝໍຊອຍມາ ໝໍຊອຍຍ່າງເລາະນະ ຄືຢ່າງທີ່ເຫັນຫັ້ນນະ ເຂົາຊິມາເລົ່າມາຫຍັງ ບໍ່ຮູ້ວ່າເຂົາໃຊ້ພາສາແນວໃດເນາະ ເຮົາບໍ່ຮູ້ ເຫັນແຕ່ເຂົາຮ້ອງເຂົາໂຮຊື່ໆ ເຂົາເອີ້ນວ່າໝໍຊອຍນະ. ຄືຫຼັງຈາກທີ່ເຂົາເຈົ້າຍ່າງຊອຍອ້ອມຮອບປະມານຢູ່ສາມສີ່ຮອບ ແລ້ວກໍເຂົາເຈົ້າກໍຊິຢຸດ ຢຸດແລ້ວກໍເຂົາຊິຕີກ້ອງຕໍ່ເນາະ ເຮົາກໍຕິດຕາມໄປນຳກັນເລື້ອຍໆ ພີ່ນ້ອງເອີຍ. ເຮົາຊິເຫັນວ່າເວລາສອງຄົນນີ້ເຊົາຍ່າງແລ້ວ ເຂົາເຈົ້າຊິມາຕີກ້ອງທັນທີເນາະ. ນີ້ ຕອນນີ້ເຂົາເຈົ້າຊິຍ່າງອ້ອມຮອບນັ້ນ ເຂົາເຈົ້າຊິເລົ່າເສກຄາຖາອີ່ຫຍັງກໍບໍ່ຮູ້ແຫຼະນຳເຂົາ ເພາະວ່າເຮົາບໍ່ເຂົ້າໃຈນັ້ນພາສາທີ່ເຂົາເວົ້າເນາະ. ເຮົາຮູ້ແຕ່ພາສາລາວເທິງເນາະ ພາສາຄົນທີ່ແບບຄົນຫຼາຍໆນີ້ເຂົາເວົ້າກັນ ສື່ສານກັນນັ້ນ ເຮົາຮູ້ ແຕ່ວ່າເວລາເຂົາເຈົ້ານັ້ນຊອຍ ຫຼືວ່າເຂົາຍ່າງອ້ອມເຮາະນັ້ນແຫຼະ ເຂົາຮ້ອງເຂົາໂຮນະ ເຮົາບໍ່ຮູ້ວ່າເຂົາເວົ້າຫຍັງເນາະ ລົມຫຍັງ ເພາະວ່າມັນເປັນພາສາຂອງເຂົາຕ່າງຫາກ. ເວົ້າງ່າຍໆ ພາສາແບບພວກອັນນັ້ນ ມີເຄື່ອງມີຂອງນະ ນີ້ ແລ້ວເຮົາກໍບໍ່ເຂົ້າໃຈນຳເຂົາດອກ. ນີ້ ຕ ຕອນນີ້ຄືຄົນເຂົາເຈົ້າເລີ່ມຖອຍແລ້ວນີ້ນະ. ນີ້ເຂົາເຈົ້າຊອຍລຽບຮ້ອຍແລ້ວກໍ ເພິ່ນກໍຊິຍ່າງໄປພຸ້ນເນາະ ສອງຄົນກໍຊິຍ່າງພັກ ແລ້ວກໍຊິມີອັນນັ້ນ ພວກທີ່ຕີກອງອັນຍ່າງເຂົ້າມານະ ຈັກໜ້ອຍ. ນີ້ ຫຼັງຈາກທີ່ຕອນນີ້ຄືເຂົາຊອຍເປັນທີ່ຮຽບຮ້ອຍ ເຂົາກໍເຂົ້າໄປແລ້ວ ນີ້ ແລ້ວກໍຄົນເຂົາຫຼັງຈາກຊອຍແລ້ວ ເຂົາຊິມາຕີກອງຕໍ່ພີ່ນ້ອງ. ນີ້ ຕົວນັ້ນຄືຫົວນັ້ນຄວາຍເນາະ ທີ່ເຂົາເຈົ້ານັ້ນເອົາຫົວມາປະມ້ຽນ. ຫຼັງຈາກທີ່ໝໍຊອຍລຽບຮ້ອຍເນາະ ເຂົາກໍເລີ່ມນຳມາຕີນະ ຕີກອງຕໍ່. ນີ້ຄືອາຈານໃຫຍ່. ໜ້ອຍ. ນົບແມ່ນບໍ່ ຢອກສາວ ນ້ອງເລີຍ ໃຈມົມເລີຍ ນັ້ນ ໃຈກີຈຳເປັນບ້າບໍ່ຕະກູໄວ້ ເອົ້າ ຈຳມົມໄດ້. ເຮຍ ເຮຍ ຈັດໄໝ ຈັດໄດ້ ກະຖ່າຍມັນນະ ໄດ້ໝົດກັນນະ. ຕອນນີ້ກໍຄືເປັນຂັ້ນຕອນທີ່ເຂົາລິນເນາະ ຈັງຫວະສຸດທ້າຍ. ອັນເທິງນັ້ນຄືເປັນທຸງທີ່ເຂົາເຈົ້ານັ້ນມາຫ້ອຍມ້ຽນ ສະແດງວ່າເຫັນທຸງອັນດຽວ ສະແດງວ່າຄົນເສຍຊີວິດຄົນຜູ້ດຽວ. ຝາກກົດໄລກົດແຊໃຫ້ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ເຮົາ.